ເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຊີ້ນຳນຳພາຂອງອົງຄະນະພັກຕະຫຼອດໄລຍະ 5 ປີຜ່ານມາ, ເຫັນວ່າໄດ້ມີບາດກ້າວຂະຫຍາຍຕົວ. ປີ 2024 ລວມຍອດຜະລິດຕະພັນພາຍໃນທົ່ວເມືອງຂະຫຍາຍຕົວຢູ່ໃນລະດັບ 5.17%, ມູນຄ່າລວມຍອດຜະລິດຕະພັນພາຍໃນ 2,178 ຕື້ກີບ, ເກີນແຜນແມ່ນ 34%, ສະເລ່ຍຕໍ່ຫົວຄົນ 63.43 ລ້ານກີບ, ເກີນແຜນແມ່ນ 40% ເທົ່າກັບ 2,883 ໂດລາສະຫະລັດຕໍ່ຄົນຕໍ່ປີ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄຂຂຶ້ນໃນວັນທີ 20 ພຶດສະພາ 2025 ທີ່ສະໂມສອນເມືອງ, ພາຍໃຕ້ການເປັນປະທານຂອງສະຫາຍ ຄຳສວຍ ອຸ່ນດາລາ ຮັກສາການເລຂາພັກເມືອງສັງທອງ, ເຂົ້າຮ່ວມມີສະຫາຍ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາສະຫາຍກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າພະແນກການ, ເຈົ້າເມືອງອ້ອມຂ້າງ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງບົດສະຫຼຸບຕີລາຄາບົດລາຍງານການເມືອງໃນຕະຫຼອດ 5 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ, ໂດຍສະເພາະໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຄະນະບໍລິຫານງານພັກທຸກຂັ້ນທົ່ວເມືອງສັງທອງ, ຈັດຕັ້ງປະຕິບັດທິດຫັນປ່ຽນໃໝ່ຂອງພັກຢ່າງຕັ້ງໜ້າ, ສຸມໃສ່ຄົ້ນຄວ້າ, ສ້າງແຜນດຳເນີນງານ 5 ປີຂອງຄະນະບໍລິຫານງານພັກເມືອງ ແລະ ອົງການປົກຄອງທຸກຂັ້ນ, ການນຳໃຊ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 11, ການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມພັກໄປລວງດຽວກັບການສຶກສາອົບຮົມການເມືອງແນວຄິດ, ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຫັນເຂົ້າສູ່ລວງເລິກການຈັດຕັ້ງປະຕິບັດຕົວຈິງໃນທຸກຂົງເຂດວຽກງານ, ຂະແໜງການ ແລະ ຮາກຖານບ້ານຢ່າງເປັນລະບົບ, ຖືເອົາການຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຕົນ, ສາມາດຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ພາຍໃນເມືອງມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງເງື່ອນໄຂໃຫ້ແກ່ການສ້າງສາພັດທະນາ ແລະ ການດຳລົງຊີວິດຂອງປະຊາຊົນບັນດາເຜົ່າຊາວເມືອງສັງທອງ. ຍ້ອນພວກເຮົາຈະໄດ້ພ້ອມກັນຕີລາຄາທົບທວນຢ່າງເລິກເຊິ່ງຕໍ່ກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ທີ່ຜ່ານມາ, ຕີລາຄາຜົນໄດ້ຮັບ, ຂໍ້ຄົງຄ້າງ, ຖອດຖອນໄດ້ບົດຮຽນຈາກການປະຕິບັດຕົວຈິງ. ບົນພື້ນຖານດັ່ງກ່າວ ຈະໄດ້ສ້າງທິດທາງ ແລະ ໜ້າທີ່ຕາມແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ 2025 ຫາ 2029. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງສັງທອງສະໄໝທີ 6 ເພື່ອນຳພາພວກເມືອງສັງທອງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍຈະໄດ້ປ່ອນບັດຄັດເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ດັ່ງນັ້ນ, ຂ້າພະເຈົ້າຫວັງຢ່າງຍິ່ງວ່າບັນດາສະຫາຍຈະພ້ອມກັນເຊີດຊູຄວາມຮັບຜິດຊອບການເມືອງຂອງຕົນ, ເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ສຸມຈິດ, ສຸມສະຕິປັນຍາ, ຄວາມຕັດສິນໃຈຢ່າງຖືກຕ້ອງເຂົ້າໃນການຄົ້ນຄວ້າປະກອບຄຳເຫັນ, ພ້ອມກັນຕຶກຕອງບັນຫາຢ່າງຖີ່ຖ້ວນ, ເລິກເຊິ່ງ, ເຮັດໃຫ້ທຸກເນື້ອໃນກອງປະຊຸມໃຫຍ່ຂອງພວກເຮົາຄັ້ງນີ້ໄດ້ຮັບການຕົກລົງ ຮັບຮອງຢ່າງມີຄວາມເປັນເອກະພາບສູງ ແລະ ບັນລຸຜົນສຳເລັດຕາມລະດັບ ແລະ ຄາດໝາຍທີ່ວາງໄວ້. ນະເວລາທີ່ມີຄວາມໝາຍທາງດ້ານປະຫວັດສາດຂອງເມືອງສັງທອງ, ໃນນາມຄະນະປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ວຽກງານກໍ່ສ້າງພັກ, ອົງຄະນະພັກເມືອງໄດ້ເອົາໃຈໃສ່ນຳພາປັບປຸງກໍ່ສ້າງພັກຕາມຫ້າຫຼັກການ, ສາມທິດນຳທີ່ກຳນົດໄວ້ໃນກົດລະບຽບພັກສະໄໝທີ 11 ວາງອອກ, ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ. ຄະນະພັກແຕ່ລະຂັ້ນໄດ້ນຳເອົາແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ ແລະ ນິຕິກຳຕ່າງໆ ນຳມາເຜີຍແຜ່ຈັດຕັ້ງເຊື່ອມຊຶມໃຫ້ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນໃຫ້ຮັບຮູ້, ເຂົ້າໃຈ ແລະ ເປັນເອກະພາບກັບທັດສະນະຂອງພັກ, ກ້າວໄປສູ່ການຈັດຕັ້ງປະຕິບັດຕົວຈິງ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຕົນ, ຕິດພັນກັບການຈັດຕັ້ງປາຖະກະຖາຫວນຄືນມູນເຊື້ອສຳຄັນຕ່າງໆຂອງຊາດ, ຂອງພັກ, ຜ່ານການຈັດຕັ້ງປະຕິບັດ ສາມາດຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ຄວາມຮັກສາມັກຄີພາຍໃນມີຄວາມໜັກແໜ້ນ. ທົ່ວເມືອງມີ 84 ໜ່ວຍພັກຮາກຖານ, ມີສາມຄະນະພັກຮາກຖານ, ມີສະມາຊິກພັກທັງໝົດ 1,363 ສະຫາຍ, ຍິງ 343 ສະຫາຍ. 5 ປີຜ່ານມາ, ຂະຫຍາຍໜ່ວຍພັກຮາກຖານໄດ້ແປດໜ່ວຍ, ສາມາດແກ້ໄຂໜ່ວຍພັກໜຶ່ງ, ຊີ້ນຳຫຼາຍຫ້ອງການໄດ້ 100 ສ່ວນຮ້ອຍ ແລະ ຂະຫຍາຍສະມາຊິກພັກໄດ້ 381 ສະຫາຍ, ລື່ນແຜນການ 27 ສ່ວນຮ້ອຍ, ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ສະເລ່ຍໃນ 5 ປີເທົ່າກັບ 86 ສ່ວນຮ້ອຍ, ມີສະມາຊິກພັກສະເລ່ຍໃນ 5 ປີເທົ່າກັບ 88.5 ສ່ວນຮ້ອຍ. ໃນປີ 2024 ລວມຍອດຜະລິດຕະພັນພາຍໃນເມືອງຂະຫຍາຍຕົວຢູ່ໃນລະດັບ 5.17 ສ່ວນຮ້ອຍ, ລວມມູນຄ່າຍອດຜະລິດຕະພັນພາຍໃນ 2,178 ຕື້ກີບ, ເກີນແຜນ 34 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນ 63.43 ລ້ານກີບ, ເກີນແຜນ 40 ສ່ວນຮ້ອຍ, ເທົ່າກັບ 2,883 ໂດລາສະຫະລັດຕໍ່ຄົນຕໍ່ປີ. ໃນນັ້ນ, ຂະແໜງກະສິກຳກວມເອົາ 37.02 ສ່ວນຮ້ອຍ, ຂະແໜງອຸດສາຫະກຳກວມ 49.57 ສ່ວນຮ້ອຍ, ຂະແໜງການບໍລິການກວມເອົາ 13.27 ສ່ວນຮ້ອຍ. ການຂຸດຄົ້ນຊຸກຍູ້ ແລະ ຄຸ້ມຄອງພື້ນຖານລາຍຮັບ ໄດ້ຫັນເຂົ້າສູ່ລະບົບທັນສະໄໝ, ເຂົ້າໃນການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ, ເປັນຕົ້ນລະບົບ Tax RIS ແລະ ອື່ນໆ, ສາມາດຈັດເກັບລາຍຮັບເຂົ້າງົບປະມານ ທຽບໃສ່ສະໄໝຜ່ານມາເພີ່ມຂຶ້ນ 40,713 ຕື້ກີບ, ເທົ່າກັບ 141.86 ສ່ວນຮ້ອຍ, ລື່ນແຜນການ 52.85 ສ່ວນຮ້ອຍ. ພ້ອມນີ້, ກອງປະຊຸມໄດ້ວາງທິດທາງລວມ, ຄາດໝາຍສູ້ຊົນ ແລະ ໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ, ແຕ່ປີ 2025 ຫາ 2029 ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ຕື່ມອີກ. ກອງປະຊຸມຈະດຳເນີນເປັນເວລາ 2 ວັນຈຶ່ງຈະສຳເລັດ.